ສະບາຍດີນະທຸກຄົນທຸກທ່ານເນາະ, ອັນນີ້ມາແຊປະສົບການໃຫ້ທຸກຄົນມີສະຕິໄວ້ເນາະ. ພໍດີຂ້າພະເຈົ້າມີອາການນີ້ ມີອາການທີ່ວ່າ ເອົາວ່າສະເພາະເຈາະຈົງ ເປັນ ມັນຈະມີສອງທາງເນາະ ທີ່ຂ້າພະເຈົ້າວິເຄາະຢູ່ນີ້ ມັນໜຶ່ງ ເປັນພະຍາດສຽງດັງໃນຫູ, ສອງ ເປັນເຄື່ອງ. ເພາະວ່າມັນແປກຢູ່ຂໍ້ໜຶ່ງຢູ່ທີ່ວ່າມັນເປັນສຽງຂອງຄົນ ສຽງຂອງຄົນດັງຢູ່ໃນຫູນີ້ນະ, ສຽງຄົນວ່າ ເປັນສຽງຄົນເລີຍ ຟັງພາສາຄົນເບິດ. ຖ້າມັນເປັນເຄື່ອງນີ້ ເປັນເຄື່ອງຄືກັບເຄື່ອງໂທລະສັບນີ້ຊື່ໆນະ, ເຄື່ອງຂອງໝາຕິດຕາຢາກເອົາມາຝາກໄວ້ ດ້ວຍມັນອາໄສສະແຕັກໃສ່ກິນ. ບອກໄປໃສມັນກໍບໍ່ໄປ, ບອກໜີໄປໃສມັນບໍ່ໜີ, ໄລ່ບອກມັນອອກໄປດິນນີ້ ໄປອອກໄປດິນ ເຊາະໆ ຊີ້ກໍບໍ່ໄດ້ອອກໄປໃສ, ບໍ່ໄດ້ໄປໃສ. ຄວາມຕຶດເດ້ ຕຶດຫຍັງ? ຕຶດໃຫ້ເຮົາບາບ ໃຫ້ເຮົາຕາຍຫ່າ ໃຫ້ເຮົາຕາຍຫຸງແທນມັນຊື່ໆ. ໝາຕຶດພວກນັ້ນເດ້ ມັນອາໄສກິນ ອາໄສສະແຕັກ. ກ່ອນເຮົາຈະເປັນນີ້ໄດ໋ ກ່ອນເຮົາຈະຮູ້ວ່າມີຫຍັງກວນຈິດເຮົາ ແລ້ວກໍກວນທຸກສິ່ງທຸກຢ່າງເຮົານີ້ ເປັນຕັ້ງແຕ່ ປ.3 ແລ້ວມາຮູ້ປີ 2023 24 25 ນີ້ຊື່ໄດ໋, ຮູ້ໄດ້ 3 ປີນີ້ຊື່ ຫຼືວ່າປີ 2022 ຫາ 2023 24 ຫາ 25 ນີ້ຊື່ ເຮົາຫາໄດ້ຍິນສຽງແລ້ວ ແລ້ວຫຼັງຈາກນັ້ນເຮົາຄ່ອຍມີສະຕິ ຄ່ອຍຮູ້ວ່າມີແມ່ນຫຍັງມາກວນຈິດເຮົາ, ຄ່ອຍຮູ້ວ່າແມ່ນຫຍັງມາກວນຮ່າງກາຍເຮົາ, ແລ້ວເຮົາກໍປົວແປງຕົວເອງ ເຮົາຄ່ອຍຮູ້. ບັດນີ້ ອັນນີ້ອາການທີ່ເຮົາເປັນມານະ ມາແຊໃຫ້ທຸກຄົນໃຫ້ລະມັດລະວັງວ່າ ໃນໂລກນີ້ກໍພໍ ໜຶ່ງ ເປັນໄປໄດ້, ສອງ ເປັນໄປບໍ່ໄດ້. ຄັນວ່າແມ່ນເຄື່ອງໂທລະສັບນີ້ແມ່ນ ເພາະວ່າອາໄສລັດສະໝີຂອງຄົນນະ ຄືກັບໂທລະສັບນີ້ນະ, ເຈົ້າຢູ່ຕ່າງປະເທດໂທຫາຂ້ອຍ ຂ້ອຍໂທຫາເຈົ້າ ເປັນເຄື່ອງແບບນີ້ຊື່ໆນະ. ມາໄດ້ເອົາໄວ້ມາອາໄສເຮົານີ້ ຕົວະກິນຕົວະອາໄສເຮົາ ບໍ່ຮູ້ແມ່ນໃຜ. ກ່ອນເຮົາຈະເປັນນີ້ ລົດລັອກລົດລົ້ມ ເປັນອຸບັດຕິເຫດບັກຫຼາຍ. ຕອນນັ້ນເຮົາບໍ່ໄດ້ເບິ່ງຈິດນະ ຈິດວ່າ ຈິດເຮົານີ້ມັນໄຄປັ່ນປ່ວນ ຄິດໄປຕາມອຳເພີໃຈມັນເລີຍ ແມ່ນໝາໂຕໃດເຮົາບໍ່ຮູ້ຈັກ. ເພາະວ່າອາການທີ່ເຮົາເປັນນີ້ໄດ໋ ອັນນີ້ມາແຊໃຫ້ໝູ່ຄູ່ຟັງວ່າ ໃຫ້ມີສະຕິ ໃຫ້ທຸກຄົນທຸກທ່ານມີສະຕິໄວ້. ໃນໂລກນີ້ບໍ່ເປັນຕາປະໝາດ ບໍ່ເປັນຕາປະໝາດຢູ່ທີ່ວ່າ ໜຶ່ງ ມີຈິງ, ສອງ ບໍ່ມີຈິງ, ໜຶ່ງ ເປັນພະຍາດ, ສອງ ບໍ່ແມ່ນພະຍາດ. ເຮົາວິເຄາະນີ້ນະ ອີກຂໍ້ໜຶ່ງອັນກໍຄືວ່າເຮົາສົງໄສຫຼາຍທີ່ສຸດກໍຄືວ່າມັນເປັນເຄື່ອງ ເພາະວ່າມັນບໍ່ແມ່ນສຽງທຳມະດາເນາະ ຢູ່ໃນຫູນີ້ນະ ເປັນສຽງຂອງຄົນ ຂອງຄົນປ່ອຍດ່າເຮົາ ມີແຕ່ຄຳຫຍາບ ຄຳປະເຈີດ ຄຳເທັດ ຄຳແຊ່ງ ຄຳດ່າ. ເຮົາຢູ່ໄດ້ເທົ່າຊຸມື້ນີ້ນະ ຍ້ອນຫຍັງ? ຍ້ອນເຮົາຢູ່ຫຼັກຂອງທາງສາສະໜາພຸດເທົ່ານັ້ນເອງເດ້ເນາະ. ເຮົາກະປົວທາງດັອກເຕີແດ່ ເຮົາຈຶ່ງຢູ່ໄດ້ເດ້. ອາການທີ່ເຮົາເປັນນີ້ ປາໂທ້ ມາຫຼາຍປີລະ ຕັ້ງແຕ່ ປ.3 ຈົນຮອດປີ 2025 ກໍເບິ່ງດູ ຄວາມຂີ້ຕົວະກິນຂີ້ຕົວະໃສ່ ແມ່ນໝາໂຕໃດເຮົາກໍບໍ່ຮູ້ຈັກເດ້. ຄັນເຮົາຮູ້ຈັກເດ້ ໂອ້ ເວັນສັ້ນຕີນເຮົາ ຄັນຮູ້ຈັກເດ້ ເຮົາໄປຫາມັນນີ້ບໍ່ເຫັນ ມັນໜ້າຈະຢູ່ໂລງສົບໄປລະ. ພວກທີ່ເຮັດໃຫ້ເຮົານະ ມັນເອົາເຄື່ອງມາໄວ້ໃຫ້ເຮົານີ້ ຄັນສົມມຸດວ່າແມ່ນຄົນຕໍ່ຄົນນີ້ນະ ມັນໂລງສົບທັບຕາເຫັນນະ ແມ່ນເຮົານີ້ນະ. ອັນນີ້ຖືວ່າແຊໃຫ້ທຸກຄົນມີສະຕິໄວ້ ເພາະວ່າເຮົາສົງໄສວ່າຫຼາຍທີ່ສຸດນີ້ແມ່ນເຄື່ອງ ເຄື່ອງທີ່ກວນຈິດຂອງຄົນໄດ້ ກວນຮ່າງກາຍຂອງຄົນໄດ້ ແລ້ວມັນມາຢູ່ກັບເຮົານີ້ ບໍ່ຢູ່ທຳມະດາອີກ ຕົວະກິນຕົວະອາໄສ ແລ້ວບໍ່ບອກເຮົາອີກວ່າແມ່ນໃຜ ມຶງແມ່ນໃຜ ກູແມ່ນໃຜ ບໍ່ຮູ້ເລີຍ. ອັນນີ້ນະ ມາແຊທຸກຄົນຟັງເດີ ອັນນີ້ເດີ ຖືວ່າອາການທີ່ເຮົາເປັນນີ້ ຈົນເຖິງປັດຈຸບັນນີ້ເດ້ ປ.3 ຈົນຮອດປີ 2025 ດຽວນີ້ຍັງຢູ່ໂຕເຮົານີ້ແຫຼະ ບໍ່ໄປໃສ. ຖືວ່າມາແຊປະສົບການໃຫ້ທຸກຄົນຟັງ ອາການທີ່ເຮົາເປັນນີ້ນະ ເຕືອນສະຕິ.